ບາຍດີພີ່ນ້ອງທີ່ຮັກແພງທຸກຄົນ, ມື້ນີ້ມາເບິ່ງບັນຍາກາດການທ່ອງທ່ຽວຢູ່ສວນໂພທິໄຊ ນະຄອນຫຼວງວຽງຈັນໃນຕອນຄ່ຳ. ມາເບິ່ງການທ່ອງທ່ຽວກາງຄືນວ່າຈະມີບັນຍາກາດຄຶກຄື້ນສ່ຳໃດເນາະ. ບັນຍາກາດການທ່ອງທ່ຽວນີ້ກະສ່ວນຫຼາຍເປັນນັກທ່ອງທ່ຽວລາວມາທ່ອງທ່ຽວກາງຄືນຢູ່ສວນໂພທິໄຊນີ້. ສ່ວນຫຼາຍກະນັດພົບກັນ, ບ່າວສາວນັດພົບກັນ ແລ້ວກະຄົນຍ່າງອອກກຳລັງກາຍ, ຜູ້ເຖົ້າຜູ້ແກ່ກະມີ ມາຍ່າງອອກກຳລັງກາຍ, ມານັ່ງພັກຜ່ອນຢ່ອນອາລົມ, ຖືວ່າເປັນບ່ອນພັກຜ່ອນທີ່ດີຈຸດໜຶ່ງໃນນະຄອນຫຼວງວຽງຈັນ. ວິດີໂອຕອນນີ້ຖ່າຍຕັ້ງແຕ່ວັນເສົາ ວັນທີ 23 ພຶດສະພາ 2026 ຕອນຄ່ຳ ເວລາ 19 ໂມງປາຍແລ້ວ ເປັນກາງຄືນ. ຄົນກະມາທ່ຽວຫຼາຍເນາະ, ນັກທ່ອງທ່ຽວລາວຫຼາຍກວ່າໝູ່. ນອກນັ້ນກະມີນັກທ່ອງທ່ຽວຈີນ, ຊາວຈີນທີ່ເຮັດທຸລະກິດ ຫຼືວ່າສຶກສາຮ່ຳຮຽນຢູ່ນະຄອນຫຼວງວຽງຈັນກະມາທ່ຽວຫຼາຍເນາະ. ຈີນບາງຄົນ ຜູ້ບ່າວຈີນກະມາກັບຜູ້ສາວລາວ ເປັນຊັ້ນແຫຼະ. ຄົນກະມາແຕ່ກຸ່ມຜູ້ຍິງຄືກັນກະມີເນາະ, ນັກສຶກສາ ນັກສຶກສາຈີນ ນັກສຶກສາເກົາຫຼີກະມີເດ້ ທີ່ວ່າມາຮຽນຢູ່ມະຫາວິທະຍາໄລແຫ່ງຊາດລາວ ຮຽນຢູ່ໃນສາຍພາສາ ແລະ ວັດທະນະທຳລາວ ຫຼາຍຄືກັນ. ໃຜກະມາທ່ຽວມາຫຼິ້ນຢູ່ຕູດໄຊນີ້ນະ, ມາຖ່າຍຮູບຖ່າຍຮອຍ ບ່ອນຫຼິ້ນ ບ່ອນທ່ຽວ ບ່ອນນັ່ງຫຼິ້ນເນາະ, ບ່ອນຍ່າງອອກກຳລັງກາຍ ກະຢູ່ສວນປະຕູໄຊແຫຼະ ນະຄອນຫຼວງວຽງຈັນ. ມີສວນປະຕູໄຊ ມີຢູ່ສະໜາມຫຼວງ ຕະຫຼາດ ພະທາດຫຼວງວຽງຈັນຫັ້ນແຫຼະເນາະ, ສະໜາມຫຼວງ. ເຂົາເຈົ້າກະໄປຍ່າງຫັດກາຍຫຼາຍເນາະ, ແລ້ວກະຢູ່ແຄມຂອງເນາະ, ຕະຫຼາດກາງຄືນແຄມຂອງທ່າວັດຈັນ ກະມີຄົນໄປຍ່າງຫຼິ້ນຫຼາຍ. ບໍລິເວນແຄມຂອງມີຮ້ານອາຫານຫຼາຍຢູ່ຫັ້ນ. ແລ້ວກະຢູ່ສີຫອມ ຕະຫຼາດກາງຄືນກະຄົນໄປທ່ຽວຫຼາຍ, ຕະຫຼາດຂອງກິນ ຂອງກິນຫຼາຍ. ປະຕູໄຊນີ້ກະເປັນບ່ອນຍ່າງຫັດກາຍ, ບ່ອນນັ່ງພັກຜ່ອນ, ບ່ອນນັດພົບກັນເນາະ. ສິ່ງສຳຄັນພວກທີ່ມາທ່ຽວນີ້ກະ ຜ່ານມານັກທ່ອງທ່ຽວລາວເຮົາກະຢາກຖິ້ມຂີ້ເຫຍື້ອຊະຊາຍເນາະ, ກະຮຽກຮ້ອງບໍ່ໃຫ້ຖິ້ມຂີ້ເຫຍື້ອຊະຊາຍ, ຖິ້ມຂີ້ເຫຍື້ອເປັນບ່ອນ ເພາະວ່າເຂົາເຈົ້າຈັດຖັງຂີ້ເຫຍື້ອໄວ້ຫຼາຍຈຸດຢູ່ເດ້ນີ້ເດ້. ຖັງໃສ່ຂີ້ເຫຍື້ອນະ ເອົາໄວ້ຫຼາຍຈຸດຢູ່ໃນສວນປະຕູໄຊ. ຜູ້ໃດກິນອາຫານ ເສດອາຫານ ຫຼືວ່າຖົງໃສ່ອາຫານ ຈອກຢາງໃສ່ເຄື່ອງດື່ມໝູ່ນັ້ນ ກະເອົາໄປໄວ້ຖິ້ມຢູ່ກະຕ່າຂີ້ເຫຍື້ອ ກະຖັງຂີ້ເຫຍື້ອທີ່ເພິ່ນຈັດໄວ້ໃຫ້ຫັ້ນ ຢ່າງມັນສະບາຍເນາະ. ພວກຂົນຂີ້ເຫຍື້ອເຂົາເຈົ້າເອົາລົດມາ ເຂົາເຈົ້າກະມາເອົາຖອກລົງໃສ່ຖົງໃຫຍ່ເຂົາ ແລ້ວເອົາຂຶ້ນລົດ ຖອກໃສ່ຖັງລົດເຂົາພຸ້ນ ເອົາໄປຖິ້ມເນາະ ເຮັດງ່າຍວ່າຊັ້ນຊະ. ແມ່ນຢູ່ ມີຜູ້ເກັບມ້ຽນຂີ້ເຫຍື້ອປະຈຳຢູ່ສວນປະຕູໄຊ ແຕ່ວ່າທຸກຄົນກະຕ້ອງມີສ່ວນຮ່ວມຮັບຜິດຊອບນຳກັນໃນການຖິ້ມຂີ້ເຫຍື້ອເນາະ. ກິນເຄື່ອງດື່ມ ກິນເບິດລະ ດື່ມເບິດລະ ກະເອົາກະຈອກເຄື່ອງດື່ມຫັ້ນໄປຖິ້ມໃສ່ກະຕ່າຂີ້ເຫຍື້ອຫັ້ນ, ບໍ່ໃຫ້ຕັ້ງໄວ້ບ່ອນຕັ້ງຈະນັ່ງເນາະ. ສ່ວນຫຼາຍບາງຄົນນັ່ງຢູ່ຕັ່ງຢູ່ສວນປະຕູໄຊນີ້ນະ ຊື້ເຄື່ອງດື່ມມາດື່ມ ດື່ມເບິດແລ້ວກະປະຈອກເຄື່ອງດື່ມຫັ້ນ ປະໄວ້ຕັ່ງຫັ້ນ ໃຫ້ພວກເຂົາເຈົ້າມ້ຽນມັດຂີ້ເຫຍື້ອຢູ່ປະຕູໄຊນັ້ນມາມ້ຽນເອົາ, ອັນນັ້ນບໍ່ຖືກເນາະ. ຕ້ອງມີສ່ວນຮ່ວມ ຕື່ນໂຕ ຮູ້ຈັກຮັກສາຄວາມສະອາດ, ກິນແລ້ວກະເອົາໄປຖິ້ມໃສ່ກະຕ່າຂີ້ເຫຍື້ອ ຈະມ້ຽນງ່າຍວ່າຊັ້ນຊະ. ຄລິບນີ້ນີ້ກະບໍ່ຍາວປານໃດ 5 ນາທີປາຍເນາະ. ຂໍໃຫ້ທຸກທ່ານໂຊກດີມີຄວາມສຸກເດີເນາະ. ຂໍຍຸຕິຄລິບນີ້ໄວ້ພຽງເທົ່ານີ້ກ່ອນ. ຂອບໃຈທຸກທ່ານທີ່ຕິດຕາມຊົມຈົນຈົບ ແລະ ຊ່ອຍກົດໄລກົດແຊໃຫ້ເດີ ເພື່ອເປັນກຳລັງໃຈໃຫ້ຊ່ອງສາຍນ້ຳຂອງເຮັດວິດີໂອມ່ວນໆມາໃຫ້ທ່ານໄດ້ຮັບຊົມອີກເນາະ. ສຳລັບຄລິບນີ້ກະຄລິບທີ່ວ່າເບິ່ງນັກທ່ອງທ່ຽວຄືເກົ່າຫັ້ນແຫຼະ ຢູ່ສວນປະຕູໄຊ ເພາະວ່າບໍ່ທັນມີໂອກາດໄປສະຖານທີ່ທ່ອງທ່ຽວບ່ອນອື່ນເນາະ, ງົບປະມານບໍ່ທັນມີ. ກະຢູ່ແຕ່ໃນນະຄອນຫຼວງວຽງຈັນແຫຼະ, ຈັກໜ້ອຍກະໄປເດີ່ນທາດຫຼວງ ກະມາປະຕູໄຊຄືເກົ່າ ໄປແຄມຂອງນີ້ແຫຼະ. ແຕ່ວ່າແຕ່ລະມື້ຫັ້ນບັນຍາກາດມັນຕ່າງກັນເນາະ, ນັກທ່ອງທ່ຽວໜ້າໃໝ່ ມັນມີຄົນອື່ນມາເລື້ອຍໆເນາະ. ຜູ້ເກົ່າກະບໍ່ໄດ້ຖ່າຍໃຫ້ເບິ່ງດອກ, ກະຖ່າຍຜູ້ໃໝ່ໄປເລື້ອຍໆ. ນັກທ່ອງທ່ຽວໜ້າໃໝ່ໄປເລື້ອຍໆ ວ່າຊັ້ນຊະ ຜູ້ບ່າວຜູ້ສາວໜ້າໃໝ່ໄປເລື້ອຍໆ.